ຄອນກົ້ມເນາະ ກີ້ນີ້ວະ ວ່າມັນຈູດໄຮ່ ນາທີມັນຂຶ້ນຍາມເດືອນ 1 ເດືອນ 2 ໂອ້ ຖັງໜຶ່ງນີ້ເປັນຊົ່ວໂມງ ເຮົາຕັດບໍ່ໄດ້ພັກຊ້ຳ. ອັນນີ້ມັນຍາກຕໍ່ຍາກເຫັນເລີຍ. ແມ່ນ. ໂອ້ ຮ້ອນແທ້ນີ້ພີ່ນ້ອງເອີຍເນາະ. ເອົາ ດຽວລົງເບິ່ງອັນນ່າທາງພໍ່ປາໄກ່ກ່ອນພີ່ນ້ອງເອີຍເນາະ. ເພິ່ນກຳລັງຕັດຫຍ້າກະກຽມຊິປູກເຂົ້າ ຫຼືວ່າສັກເຂົ້າພີ່ນ້ອງເອີຍເນາະ. ຜູ້ຄວັນກຸ້ມໆຢູ່ ຈາກລາວໃຫ້ກວ່າຈູດໄຮ່ພີ່ນ້ອງເອີຍເນາະ. ຮ້ອນແດດອີ່ຫຼີພີ່ນ້ອງເອີຍ. ເອົາລົງກ່ອນ ສັ່ນອີ່ຫຼີເນາະ. ແລ້ວແມ່ຕູ້ນັ້ນລົງທ່ຽວຂຶ້ນທ່ຽວລົງ ອາບນ້ຳຢູ່ນີ້ພີ່ນ້ອງເອີຍເນາະ. ແລ່ນເລີຍເດ້ພີ່ນ້ອງເອີຍ ຮ້ອນຊ້ຳ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ເພາະວ່າເຮົາກະກຽມຊິປູກເຂົ້າແລ້ວເດ້ ເພາະວ່າ ໂອ້ ຂອງສາວດອກແຄເພິ່ນແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ມື້ວານນີ້ ມື້ນີ້ລາວກໍເລີຍຕັດຫຍ້າຊ່ວງແລງໆ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ໄປຖາມລາວກ່ອນ ມື້ໃດລາວຊິໄດ້ປູກ ມື້ອື່ນບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ທາງພໍ່ປາໄກ່ເນາະ ໂອ້ ນ້ຳບ່ອນແມ່ຕູ້ລົງມາອາບ ຝົນບໍ່ຕົກມັນກໍເລີ່ມໃສແລ້ວພີ່ນ້ອງ. ໂອ້ ພະລານຫີນບັກໃຫຍ່ໜຶ່ງເນາະ ນັ່ງຖູແຂ້ງນີ້ຄັກເດ້ນີ້ ມຸດນ້ຳລິບນີ້ເນາະ ມັນຮ້ອນ ຕັດໄຮ່ ນີ້ເສື້ອຜ້າໜ້າແພລາວອາບນ້ຳ ປະຕູລາວ ລາວປາດໄດ້ນີ້ ເອົານີ້ປາດ ໂຊມໃສ່ ເບິ່ງ ຂຶ້ນຫາລາວກ່ອນ. ຂຶ້ນທາງໃດເດ້ ໜໍ່ໄມ້ກໍອອກອັນນັ້ນເບິດເລີຍ. ກ້ວຍລາວປູກກຳລັງເລີ່ມຫາກະປົງເນາະ ມີພື້ນ ຕັດຂະດຽວມັນກໍຂຶ້ນພີ່ນ້ອງເນາະ. ແຕ່ວ່າບໍ່ຕັດສັກໄຮ່ມັນກໍຊິຍາກເນາະ. ບັດແລ້ວກໍຫຼັງຈາກສັກແລ້ວ ເຮົາກໍຊິສີດອີກເທື່ອໜຶ່ງນະ. ຊຸດປະຈຳກາຍແລ້ວເດ້ນີ້ ຊຸດຄົນເຮັດວຽກຢູ່ພີ້ນີ້ ເປັນຊຸດເກົ່າໆເດີມໆ ເປັນຊຸດປະຈຳກາຍຂອງເພິ່ນເລີຍ. ຄວັນກຸ້ມ ກໍຈູດໄຮ່. ຄວັນກຸ້ມນະ ຈັກກໍໄດ້ ຄວັນຄັກແທ້ວ່າ. ຕື່ນ ຕື່ນ ໂອ້ ຕັດເອົາຕິ ຕັດສັກໄຮ່ເດ້. ສັກມື້ໃດ? ບໍ່ ຕັດສັກໄຮ່ ສັກມື້ໃດລະ? ບໍ່ ສັກປະມານສອງສາມມື້ນີ້ ສອງສາມມື້ແມ່ນບໍ່? ເອີ ມັນບໍ່ເຫັນໂຕນັ້ນ ໂຕຜູ້ໄປຈອດ ຜູ້ໄປມານຳເດ້. ບໍ່ເຫັນເນາະ. ບໍ່ແລ້ວ ບໍ່ ໃຫ້ສະບາຍ ບໍ່ ເຂົາມານຳເຫັນເດ້. ຕັດຈັກໜ້ອຍກ່ອນເນາະ ມາແລ້ວຈັ່ງສີດນຳຫຼັງ. ເອີ ຕັດເອົາເນາະ. ໂອ້ ກ້ວຍກຳລັງອອກເນາະ. ໂອ້ຍ ຕັດແບບຊຸຍໆເອົາຊີ້ນະເນາະ ເພາະວ່າຢ້ານມັນ ອັນວ່າ ໃບມັນຫຼຸດເດ້ນີ້ ອັນຕະລາຍເດ້ນີ້ ຕຳຫີນນີ້. ຕັດຕອນແດດໆເລີຍພີ່ນ້ອງເອີຍເນາະ. ທາງພໍ່ໄກ່ເພິ່ນເນາະ ລາວຕັດຫຍ້າກະກຽມເນາະ ສັກໄຮ່ອີກສອງສາມມື້ລາວວ່າ ສອງສາມມື້ກໍໄດ້ຕັດ ໄດ້ສັກເນາະ. ມື້ນີ້ກໍສັກ ຕັດຫຍ້າໃຫ້ມັນ ເວລາເຮົາສັກເປັນຮູມັນກ່ອນພີ່ນ້ອງເນາະ ເພາະວ່າເຮົາຊິໄດ້ ພໍແລ້ວເພິ່ນກໍສີດນຳຫຼັງອີກ. ອັນນີ້ຕັດກ່ອນຊ່ວງແລງໆເນາະ ມັນແດດຂະໜາດພີ່ນ້ອງເອີຍ ບັດແດດກໍໄດ້ ປີນີ້ແປດສອງຝົນຄືວ່າເດ້ເນາະ. ໂອ້ ໃບໜໍ່ໄມ້ໄລ່ນີ້ມັນເກີດຂຶ້ນໃໝ່ ຂຽວງາມນີ້ ມີງົວນີ້ກິນ ລ້ຽງງົວນີ້ອ່ອນໆດີເນາະ. ງົວກິນດີຂະໜາດເດ້ນີ້. ລາວຫາກັນມາບໍ່ ຫຼືວ່າຈັ່ງໃດນີ້ພີ່ນ້ອງເອີຍເນາະ. ຕັດແອ່ນ ແອ່ນ ແອ່ນ. ເຮີ ເຮີ ໄປຫຍັງນັ້ນ ຄືຄວັນກຸ້ງໆ ຢູ່ໃນນັ້ນນະ. ບໍ່ພັກກ່ອນບໍ່? ບໍ່ໄດ້ຍິນພີ່ນ້ອງເອີຍເນາະ ສຽງຈັກແຮງ ຮ້ອນເດ້ເນາະ. ເບິ່ງໆ ຫາຕົ້ນຮົ່ມກ່ອນ ວິດຮົ່ມພີ່ນ້ອງເອີຍ. ແດດແຮງເນາະ. ໄປຜູ້ດຽວລາວ. ບໍ່ຮ້ອນບໍ່? ບໍ່ຮ້ອນບໍ່? ມາພັກຮົ່ມກ່ອນລະ. ເຮັດຜູ້ດຽວແລ້ວແຫຼະພີ່ນ້ອງເອີຍເນາະ. ທຸກຢ່າງຄືລາວເວົ້າຫັ້ນແຫຼະເນາະ. ເອົາລູກນີ້ເຮັດວຽກດີກວ່າລາວວ່າ ມັນບໍ່ເມື່ອຍ. ເອົາລູກກະເມື່ອຍເນາະ. ເລື່ອງໄຮ່ເລື່ອງສວນນີ້ແມ່ນສູ້ລາວນະ ເຮັດຜູ້ດຽວເນາະ. ຍອມຮັບລາວຢູ່ ເຮັດວຽກນີ້ກະຄັກຢູ່ ສູ້ຄືກັນລາວກະໄດ້. ສວນກ້ວຍສວນມັນເນາະ ເຮັດຜູ້ດຽວ ບໍ່ສູ້ນີ້ບໍ່ໄດ້ໄດ້ເດ້ພີ່ນ້ອງເອີຍ. ຕັດດົງຕັດຫຍ້າ ມີແຕ່ຕໍໄມ້ຊ້ຳເນາະ ຕໍໄມ້ນ້ອຍໆນີ້. ໂອ້ ແຕ່ຕອນນີ້ຮູ້ສຶກວ່າຮ້ອນແຮງເນາະ ຮ້ອນອີ່ຫຼີເນາະ. ຍັງບໍ່ພັກ ສົງໄສຍັງບໍ່ເມື່ອຍ. ຫາກະຕັດບໍ່ ຫຼືວ່າຈັ່ງໃດເນາະ. ເພາະວ່າລາວຊິຊັກໂຊນນີ້ກ່ອນ ເພາະວ່າທາງເທິງນີ້ມັນຊິບໍ່ມີອັນວ່າບ່ອນພື້ນດິນຊັກປານໃດເນາະ ມັນເປັນດິນດານ ດິນຕົວນີ້ເນາະ ເນາະ ມັນຊັກບໍ່ໄດ້ເນາະ. ເພາະວ່າແຕ່ກີ້ເພິ່ນເຮັດທາງນີ້ເດ້ ເປັນຂົວ ທາງຕັ້ງແຕ່ສະໄໝເພິ່ນເຮັດທາງນີ້ຈັກແຫຼະເນາະ ເພິ່ນເປັນທາງເວັ້ນເດ້ ເປັນພູເຂົາ. ຕັດກ່ອນ ແຕ່ວ່າມັນຕຳຫີນກໍອັນຕະລາຍຢູ່ໄດ໋ເນາະ ໄປຕັດນີ້ ມັນຕຳ ໂອ້ ຕຳ ຂອໂທດນີ້ ໂອ້ ອັນຕະລາຍເນາະ ຍອມຮັບເລີຍ. ໂອ້ຍ ຈັກແລ້ວເນາະ ກ່ອນກຸ້ມ ພີ່ນ້ອງເອີຍ ນັ່ງຢູ່ຮົ່ມນີ້ລະ ບໍ່ບຸນກໍໄດ້ ບໍ່ໄຫວ ຮ້ອນຊ້ຳ ວ່າຝົນຊິຕົກ ບໍ່ຕົກຫຍັງເນາະ ຄືໆ ຊື່ໆ ແຕ່ບໍ່ຕົກຊ້ຳ ຈັ່ງໃດເນາະ. ເພິ່ນສູ້ແດດອີ່ຫຼີເດ້ພີ່ນ້ອງເອີຍເນາະ ແດດບໍ່ແດດກະສູ້ດີ ໃສ່ຮ້ອນ ຮ້ອນ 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 ຮ້ອນ. ເອົາ ດຽວຈັກໜ່ອຍຈັ່ງຂຶ້ນໄປເຮືອນໃຈດີພີ່ນ້ອງເນາະ ຢູ່ເທິງພຸ້ນເນາະ. ອັນນີ້ເບິ່ງຊິຄືຕ່ຳເດ້ພີ່ນ້ອງເອີຍ ແຕ່ວ່າສູງເດ້ເນາະ 10 ປາຍແມັດພຸ້ນ ໃນຄວາມສູງມັນ ສູງຕາຍຂຶ້ນໄປ ໄປເນາະ. ກ້ວຍລາວຫາກໍອອກປະລໍປະລໍພີ່ນ້ອງເນາະ ປູກຊ່ວງອັນວ່າເມຍລາວໜີປະອັນນັ້ນນີ້ກໍໄດ້ ນີ້ລາວເຮັດຜູ້ດຽວລາວເນາະ ປານນັ້ນເມຍກໍຍັງໜີປະລາວຢູ່ ເອີຍເນາະ. ໄປ ຍ່າງໄປເບິ່ງລາວກ່ອນ. ໂອ້ ຕໍຫຼາຍດີເນາະ. ສັກເຂົ້ານີ້ແຂງເດ້ນີ້ ສັກຍາກຢູ່ນີ້ເນາະ. ມັນແຕງເນົ່າແລ້ວຕາຍເບິດເນາະ. ແມງໄມ້ກິນ ຄືຊິບໍ່ໄດ້ກິນເນາະ. ທາງນັ້ນໝາກສາລີເນາະ ປູກໝາກສາລີນຳ. ສັກຮອດໃສເດ້. ລຸ່ມພຸ້ນ. ວ່າເພິ່ນຄົງພີ່ນ້ອງເອີຍເນາະ ນັ່ງຍິ້ມຢູ່ພີ່ນ້ອງເອີຍ ບໍ່ເຫັນຈັບເນາະ ມັນມືດພີ່ນ້ອງເອີຍ. ໂອ້ ສ່ອງລົງມາເນາະ ມັນຕັດຫຍ້າ. ເອີຍ ບໍ່ເມື່ອຍບໍ່? ບໍ່ເມື່ອຍບໍ່? ຮະ? ບໍ່ພັກບໍ່? ແລ້ວນີ້ກ່ອນບໍ່? ຢາກກິນນ້ຳ ແລ້ວນີ້ກ່ອນ ຢາກກິນນ້ຳແລ້ວວະ. ຕັດຕໍ່ໄລ່ຊ້ຳເນາະ. ໝາກຫີນອີກ. ຄວັນກຸບ ຕັດເລີຍ. ເອົາ ອັນນີ້ຕົ້ນກ້ວຍເກົ່າ ອັນນີ້ນະ ກ້ວຍຕອນລາວປູກກ່ອນໜ້ານີ້ບໍ່ ຫຼືວ່າໃຜປູກເນາະ. ແມ່ນ ມັນຂຶ້ນ ຫຼັງຈາກຕັດແລ້ວມັນກໍຂຶ້ນໃໝ່. ມາຕັດໂຊນນີ້ ອັນນີ້ເອົາເສຍຫຍ້ານີ້ ຕົວນີ້ ໝາກສາລີນີ້ເນາະ. ຈັກຊິໄດ້ກິນຫຼືບໍ່ໝາກສາລີນີ້. ບືນຂຶ້ນທາງນີ້ກໍບືນໄດ້ບໍ່ເນາະ? ບືນບໍ່ໄດ້ດອກ. ຈັກແຕ່ຮ້ອນຕອນນີ້ ຮ້ອນແຮງ ຮ້ອນແຮງ. ພາກິນນ້ຳບໍ່? ກິນນ້ຳກ່ອນ ກິນນ້ຳກ່ອນ. ໄຫວເນາະ ມັນແດດຊ້ຳ. ແຍ່ເຂົາໂລດ ຕຳຕົ້ນໄມ້ ແມ່ນມີແຕ່ແບບນີ້ເນາະ ມັນກໍຖືວ່າຕ້ອງຄ່ອຍແຊະເຂົ້າໄປ. ຈັ່ງຊັ້ນມັນຕຳແຮງມັນກໍຢຸດປຶດເອົາແລ້ວພີ່ນ້ອງ ແຕ່ວ່າຄ່ອຍແຍ່ເຂົ້າໄປ. ພັກກ່ອນ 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 ເອົາ ໄວ ໄວ. ໂອ້ ເອົານ້ຳກ່ອນ. ໂອ້ ເມື່ອຍຈົນລົ້ມລາວກໍໄດ້ເນາະ. ໂອ້ ຈັກກໍຮ້ອນໄດ໋ແບບນີ້ນະ. ຮ້ອນເດ້. ເອົານ້ຳກິນ ກິນ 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 ກິນເອົາໄດ້ ກິນໂລດ ກິນລະ ກິນລະ ກິນໂລດ ເຈົ້າເມື່ອຍນະເນາະ. ເຮົາ ເມື່ອຍແຮງບໍ່? ບໍ່ໄຫວ ບໍ່ໄຫວ. ສັກມື້ໃດນີ້? ມື້ອື່ນມື້ຮື ຊິມື້ອື່ນມື້ຮື ສັກໃຫ້ອ້າຍພໍ່ແສງກ່ອນ. ຖາມລາວກ່ອນ ນີ້ເຮົາຕັດກ່ອນ ຕັດກ່ອນ. ໂອ້ຍ ເມື່ອຍເລີຍ ຫາກັນລົງມາຕັດອີກຕິ. ນ້ຳມັນນ້ຳຕາກແດດໄວ້ຊ້ຳບາດ. ຈົນເຄິ່ງໜຶ່ງເລີຍ. ໂອ້ຍ ຈົນຕື່ນຈະມາ. ຮ້ອນເນາະ. ຊ່ຳນີ້ລະມັນ. ຮະ? ມັນເຄື່ອງ. ປະສົມສອງທີ່ບໍ່ນີ້ນະ? ແມ່ນ ນີ້ສອງທີ່ນີ້. ນ້ຳມັນ. ຕັດເບິດນີ້ພໍບໍ່? ມັນບໍ່ພໍຈັ່ງນີ້ ຕ້ອງຊື້ອີກ. ຫາກະຕັດຕອນນີ້ເຫຼືອວະ? ແມ່ນ. ຕັດພໍອັນວ່າເຮົາ ເວລາເຮົາສັກຮູມັນເຫັນເນາະ. ແມ່ນ. ຄັນເຮົາບໍ່ພາດນີ້ ບໍ່ຕັດນີ້ບໍ່ເຫັນຮູມັນ. ເທິງໆ ອັນນີ້ບໍ່ໄດ້ຕັດບໍ່? ຈະຕັດຄືກັນບໍ່? ມື້ອື່ນນີ້. ກໍບໍ່ໄດ້ຫົກຊ່ຳຕົວລຸ່ມຕິ? ມັນມີໄມ້ໄລ່. ອາໄສແບບວ່າເຈາະ ເຈາະ ເຈາະເຂົ້າໄປຕັດອີ່ນັ້ນອີ່ນີ້ມັນບໍ່ໄດ້ເນາະ. ເຄີຍວ່າຢ່າຕັດກໍໄດ້ ເຮົາວ່າຕັດແລ້ວສະບາຍ ເຮົາສັກສະບາຍ ເຮົາໄປນຳກໍສະບາຍ ເຮົາເຫັນ. ຢ້ານມັນເຮົາສັກບໍ່ເຫັນຮູມັນເນາະ. ແມ່ນ ເຮົາສັກແນວໃດກໍໄດ້ ເຮົາສັກ ຢ້ານຜູ້ກໍນຳເຂົ້າ ຜູ້ນຳເຂົ້າບໍ່ເຫັນເນາະ. ມັນຍາກລາວເດ້. ໂອ້ຍ ເມື່ອຍເລີຍ ໜ້ອຍໜຶ່ງນີ້ກໍເມື່ອຍແລ້ວ. ໂອ້ ມັນຮ້ອນ ກໍມັນຍາກ ມີແຕ່ຂີ້ຫີນ. ມັນມີຂີ້ຫີນນີ້ເດ້. ຕັດຍາກ ຕໍໄມ້ຍັງທຳມະດາຢູ່ເນາະ. ແຕ່ວ່າຂີ້ຫີນນີ້ມັນເຮັດໃຫ້ອັນວ່າອັນໃບອັນນີ້ເຮົານີ້ເນາະ. ຕ້ອງຫຼີກເອົາ. ມັນຕຳ ມັນຊິຫວານແລ້ວນີ້. ເບິ່ງຫວານນີ້ແຮງກວ່ານີ້ອີກ ພຸ້ນ ກ້ວຍເຮົາ. ໂອ້ ກວ່ານີ້ອີກ. ແມ່ນກວ່າຕົວນີ້ໝົດ ສ່ຳນັ້ນແຫຼະ. ອັນນີ້ຍັງໄຄໆເດີ ໄຄໆນີ້ ແຕ່ມັນຍາກຕໍ່. ລາວເພິ່ນຈະຫົກຢູ່ສວນພູເຮົາ ສວນກ້ວຍ ແຕ່ມັນບໍ່ມີຕໍ ບໍ່ມີຫີນ ສ່ຳຊິເລັກ. ມັນກໍຕັດງ່າຍເນາະ. ແມ່ນ. ບໍ່ມີຕໍ ບໍ່ມີຫີນ ມັນກໍຕັດງ່າຍ. ນີ້ຂ້ອຍຈະຕັດນີ້ໃຫ້ລາວສັກ ແລ້ວລາວສັກປະມານສອງມື້ສາມມື້ ຂ້ອຍຊິຊື້ຢາ. ມັນຫ້າປ່ອງເລີຍໝົດນີ້ ຫ້າປ່ອງ ປະມານຫ້າປ່ອງ. ພົ່ນເນາະ. ແມ່ນ. ບໍ່ພົ່ນບໍ່ໄດ້. ໃຫ້ສີດແລ້ວເລີຍ ເຂົ້າພຽງນີ້ ຄັນໃຜເຂົ້າງາມ ຍັງຫາໃຈເສຍ. ຈັກຊິສັກຮອດໃສໄດ້ ມີແຕ່ດິນນີ້ເນາະ. ຊິສັກໄດ້ບໍ່ແຖວນີ້? ຂ້ອຍສັກເອົາລະ ໃຫ້ອ້າຍນ້ອງຊ່ອຍ ພໍ່ລ້ຽງ. ສັກໝ່ອງໃດໄດ້ກໍນັ້ນເນາະ. ບ່ອນໃດກໍສັກ ສັກບ່ອນໃດກໍສັກປະ. ໄມ່ສັກໄດ້ກໍບໍ່ສັກເນາະ. ເມື່ອຍ ເບິ່ງຫັ້ນແຫຼະ. ຮ້ອນຊ້ຳພີ່ນ້ອງ. ໜຶ່ງອີ່ຫຼີໄດ້ ເນາະ. ໂອ້ຍ ບໍ່ໄຫວ. ຊິສັກ ເລີ່ມສັກຕົວນີ້ກໍຊິອ່ອນແດ່ໜ້ອຍໜຶ່ງ. ມັນບໍ່ເປັນດິນນັ້ນປານໃດ. ກ້ວຍກໍກຳລັງປົ່ງເນາະ. ແມ່ນ. ກຳລັງປົ່ງ ກ້ວຍລາວ. ຕອນນີ້ມື້ຫຼັງແລ້ວ ເຮົາປູກດຽວ. ໄດ້ ແປດມື້ເຮົາປູກ ທັງປູກທັງຄົນ ລວມເບິດນະ. ຈົນບໍ່ໄຫວ. ມັນຜູ້ດຽວເນາະ. ມັນຜູ້ດຽວ ໂອ້ຍ ພໍແຮງ ທັງຂຸດທັງຖົມອີກ ທັງເຈົ້າຄົນອີກ. ຕັ້ງແຕ່ນັ້ນກໍຖືວ່າເຮັດຜູ້ດຽວຕະຫຼອດເນາະ. ເມຍບໍ່ໄດ້ປ່ຽນເລີຍວະ. ໄຫວເລີຍ. ເຮົາເອົາບໍ່ໄດ້ລູກ. ເອົາລູກນີ້ເຮັດວຽກດີກວ່າ. ໃຄເອົາວຽກ ເຮັດວຽກ ເຮົາເຄີຍເຮັດວຽກ. ເອົາລູກຜູ້ຍິງລາວເຮັດບໍ່ແພ້. ລາວເຮັດບໍ່ໄດ້ ນີ້ເສຍຫຍ້າໄດ້. ເສຍຫຍ້າ. ເຮົາເຄີຍເຮັດຜູ້ດຽວ. ໄດ້ຢູ່ເນາະ ໄວ້ໃຊ້ເຮັດອັນ ຍາກຕໍ່ນີ້ນະ. ມັນສູງ. ຕອນທາງເຮົາບໍ່ໄດ້ຕັດຕ່ຳເນາະ. 2-3 ປີເພິ່ນ. ກ້ວຍຕົວນັ້ນທຳອິດໃຜຈະປູກຕົວນັ້ນ? ແມ່ນບໍ່? ພໍ່ປູກ. ອໍ ນີ້ ເປັນກ້ວຍອັນນີ້ຫຼືບໍ່? ແມ່ນ ກ້ວຍຂາຍຕາມທາງ. ໂອ້ ແດດ ແຮງແດດອີກ ກາງເວັນ ເນາະ ຕອນແລງ. ແດດແນວມັນຮ້ອນເດ້ ມື້ນີ້ນັ້ນແດດເບິດມື້ເດ້. ຕັດຍອດມັນຊື່ໆນະ. ເພາະແບບວ່າມັນເຫັນເດັກນ້ອຍເນາະ. ຄັນບໍ່ນັ້ນມັນບໍ່ເຫັນເດ້. ເພາະວ່າ ມັນຫາຍໃຈບໍ່ອອກ. ໂອ້ຍ ແດດນີ້ ລຶກນີ້. ຮ້ອນແຮງເນາະ ເມື່ອຍພ້ອມ ມັນຮ້ອນແບບນີ້. ເຮົາຈະຕື່ນຈະມາ ຄັນຢູ່ປ່າເຮົາປົກ ເຮົາຕື່ນໂລດ ຈຸດປະຈັກ ໄດ້ຍິນສຽງແຕ່ຈັກແງນໆໆໆ ພະໂລໃສ່ຕື່ນ. ກັນຢູ່ປ່າປະຈັກ. ຕື່ນແຮງ. ເອົາໆ ເນາະ ຈະໄດ້ເຮັດ ທາງລຸ່ມນີ້ ພຸ້ນເນາະ. 3 ປີພຸ້ນຍັງໄດ້ເປັນເຄືອກ້ວຍນີ້ ເນາະ. ແມ່ນ. ເພາະວ່າເພື່ອມັນອອກໜໍ່ເນາະ. ໂອ້ ພໍແຮງອອກໜໍ່ອອກລູກມັນ. ປີໜ້າພຸ້ນແຫຼະ. ເພື່ອອອກໜໍ່ ເພື່ອມັນໃຫຍ່. ເອົາ ປູກກ້ວຍນີ້ໃຊ້ເວລານານ ຫາກແຕ່ວ່າມັນ ເວລາອັນນັ້ນມັນກໍໄດ້ຂາຍເລື້ອຍໆເນາະ. ມັນກໍເປັນອີກແບບໜຶ່ງ ເພາະວ່າລູກມັນອອກເລື້ອຍໆ ອອກໜໍ່ອອກແໜງໄປເລື້ອຍໆເດ້ ຖືວ່າໄດ້ກິນຕະຫຼອດນະ ເອົາມາຮັກສາມັນໄດ້ເນາະ. ແມ່ນ. ເພື່ອໄດ້ກິນຕະຫຼອດນີ້ພໍແຮງ. ເຮົາປູກເຮົາຄົນປະມານ 2 ປີກ່ອນນີ້ເປັນໝາກ. ຈົນເປັນໝາກແນວນັ້ນພໍແຮງ. ເມື່ອຍເລີຍ. ເມື່ອຍ ມັນຮ້ອນ. ນ້ຳຕົກ ນ້ຳຕົກໜຶ່ງກິນບາດດຽວອະ. ບາດດຽວເລີຍ. ເຮົາຮ້ອນແຮງເດ້ ມັນບໍ່ໄຫວເດ້. ກິນນ້ຳຫຼາຍນີ້ເຮັດໃຫ້ເຮົາຢາກຮາກແລ້ວແດດຊິ. ຢາກຮາກພ້ອມ ເຫື່ອອອກຫຼາຍ. ແນມນ້ຳມາກິນ. ຢາກຮາກພ້ອມແຫຼະ ອີກປະມານ 2-3 ມື້ເນາະ. ປະມານ 2 ມື້. ສັກນີ້ກໍປະມານມື້ໜຶ່ງບໍ່ແລ້ວດອກເນາະ. ໂອ້ ບໍ່ແລ້ວເລີຍມື້ໜຶ່ງ ບໍ່ຮອດສອງເນາະ. ຄັນຫ້າຄົນ ຫົກຄົນ ປະມານມື້ໜຶ່ງ ຫົກຄົນ. ແຕ່ບໍ່ຮູ້ວ່າຈັກຄົນບໍ່ນີ້ຊິສັກນີ້? ຈັກນະ ປະມານຫ້າຄົນແຫຼະ. ໃຫ້ລາວຊ່ອຍນະ ເຮົາຜູ້ດຽວ ເອົາແຮງເຂົາບໍ່ໄດ້ ຂໍແຕ່ຄອຍ ຂໍນະ ໃຫ້ອ້າຍນ້ອງມາຊ່ອຍ. ເອົານ້ຳໃຈລາວ ລາວເອົານ້ຳໃຈເຮົາ. ຄັນລາວຊິຈ້າງນີ້ກໍລະມື້ແສນໜຶ່ງ 200,000 ກໍລາວບໍ່ເອົາ. ອ້າຍນ້ອງກັນ ລາວຮູ້ແລ້ວເຮົາຜູ້ດຽວເດ້. ລາວຊ່ອຍ. ຄຳຄືເຮົາຊິໄປເອົາແຮງໝູ່ ໂອ້ ເອົາແຮງເຂົາບໍ່ເອົາດອກ ເຮົາຜູ້ດຽວນະ. ເຮົາຊິໄປສົ່ງໝູ່ອີກ ມັນເມື່ອຍອີກເນາະ. ແບບໝູ່ສົ່ງເຮົານີ້ມັນງ່າຍອີ່ຫຼີ ມ່ວນອີ່ຫຼີ ເຮົາສັກ. ເວລາໄປສົ່ງໝູ່ເດ້ 4-5 ມື້ເດ້. ເຮົາຜູ້ດຽວເນາະ. ເຮົາຜູ້ດຽວຕາຍ. ເພິ່ນ ຄືເພິ່ນນີ້ ເພິ່ນມາສອງມື້ ເພິ່ນມາສອງຄົນມື້ດຽວແລ້ວນັ້ນເນາະ ຈົບແມ່ນບໍ່? ຈົບ. ເພິ່ນອາໄສແບບນັ້ນເນາະ. ແຕ່ນ້ອງເຂົາບໍ່ໄລ່ດອກ ລາວຊ່ອຍ. ເຂົາແຊງນະ ເຂົາປີລາວຊ່ອຍເຮົາຜູ້ດຽວ. ແບບຫຍ້ານີ້ ແບບເສຍຫຍ້າໃຫ້ນີ້ ຫຍ້າໃຜຫຍ້າມັນ. ແລ້ວອັນນີ້ມັນທັນປີເດ້ ທັນເດືອນ ລາວຊ່ອຍ ລາວຊ່ອຍ. ໂດຍ ເອົາ ຈັ່ງໃດລຸຍຕໍ່ ພັກກິນນ້ຳກ່ອນລາວວ່າ. ແບບນີ້ໄຄໆແນ່ນີ້. ໂອ້ ເບິ່ງແດດຄວາມກ້າມັນເນາະ. ໂອ້ ເຮົາຊິສັກ ເຮົາຈະຕັດຕອນເຊົ້າ ໂອ້ ເຮົາຢ້ານແດດ. ເຮົາບໍ່ຈັກກໍຕອນແລງນີ້ແດດກວ່າຕອນເຊົ້າອີກ. ຫາກຕອນເຊົ້ານີ້ມັນກໍຊິບົດກວ່າ ລົມໆແນ່ ບົດໆ. ເພາະວ່າຕອນເຊົ້ານີ້ມັນ ເຮົາຕັດຊະຈັກ 5-6 ໂມງເນາະ. ແມ່ນ. 6 ໂມງຊະ 6 ໂມງ 8-9 ໂມງເຮົາກໍເລີກ. ພັງກ່ອນມື້ອື່ນ ເພິ່ນ ອ້າຍເຂີຍຍັງບໍ່ໄດ້ໂທມາໄປສັກໃຫ້ ເຮົາຈະຕັດນີ້ ຕັດເທິງນີ້. ປະມານນັ້ນກໍຊິຕັດເທິງ. ແລ້ວນະ ຕັດພໍດີ ເຮົາຕັດພໍດີອັນນັ້ນຊີ້ເນາະ ດວດດຽດ ດວດດຽດ. ງ່າຍລະ ເຮົາສັກນະ ເຮົານຳນະ. ເພາະວ່າບໍ່ໃຫ້ມັນນັ້ນປານໃດ ຄືຊິແບບເຮົາສັກໄປບໍ່ເຫັນຫູມັນນີ້ເນາະ. ແມ່ນ. ນີ້ເຄືອປົກເຄືອຫຍັງ ຫຍ້າປົກ. ເຮົາສັກໄດ້ຢູ່ ແລ້ວຜູ້ນຳບໍ່ເຫັນ ບໍ່ເຫັນເຮົາປະ. ບໍ່ເຫັນຫູ ປະດິນຫຼາຍ. ບໍ່ເຫັນຫູມັນ. ແມ່ນ ປະດິນໄດ້. ໂດຍ. ນີ້ໝູ່ເຫັນໝົດ ໝູ່ປະນາມ ເຫັນດອກນີ້ເນາະ. ຫົກຄົນນີ້ມື້ໜຶ່ງເລີຍ ຫົກຄົນ. ແລ້ວບໍ່? ແມ່ນແລ້ວ ບໍ່ແລ້ວກໍໜ້ອຍໜຶ່ງແລ້ວ ຫົກຄົນ. ເຮົາສັກທາງເທິງພຸ້ນ ເຮົາສັກລົງ. ເບິ່ງກ່ອນເນາະ ວ່າຊິໄດ້ຈັກຄົນ. ຄັນຫົກຄົນ ໂອ້ ບາດດຽວເລີຍ. ມື້ໜຶ່ງຫົກຄົນ. ໄດ້ເນາະ ແຕ່ວ່າ ເຮົາໄດ້ພັກຜ່ອນແດ່ ຄັນເຮົາຫຼາຍຄົນສັກນະ. ຄັນເຮົາສາມຄົນຄືແຕ່ເກົ່າ ເຮືອນດອກແຄ ໃຫ້ດອກແຄແລ້ວແຫຼະ ບໍ່ໄຫວບໍ່ແພ້ເຂົາຜູ້ຍິງ. ຍິງຢອກເຂົາຕີແຂນອີກ ໃຫ້ໄວໆ ເຮົາກໍເມື່ອຍເດ້. ຄັນເຮົາຫຼາຍນີ້ລາວບໍ່ແພ້ເຮົາ. ເຮົາໄດ້ພັກ ຢ່າງນີ້ເຮົາສັກຮອດກົກໝາກແຄລກພຸ້ນ ເຮົາພັກຜ່ອນກ່ອນ. ສັກບໍ່ທັນເນາະ. ສັກບໍ່ທັນ. ເອົາ ຟັງເບິ່ງວ່າຈະໄດ້ຈັກຄົນມາສັກ. ຄຳວ່າຫ້າຫົກຄົນນີ້ປະມານມື້ດຽວເນາະ. ແມ່ນ ມື້ດຽວ. ເຮົາຂີ້ຄ້ານຢາຮັບ ເຮົາຮັບບໍ່ໄດ້. ລາວຊ່ອຍຮັບ ຄັນເຮົາຮັບລະເຮົາຕິດໜີ້ ເຮົາໄປຊ່ອຍໝູ່ກໍ ໄປຊ່ອຍອ້າຍນ້ອງກໍມັນຍາກ. ອັນນີ້ເອົາໝູ່ຊ່ອຍ ອ້າຍນ້ອງຊ່ອຍ ເຮົາຮັບລະມັນຍາກນະ. ເວລາເຮົາບໍ່ໄດ້ໄປສົ່ງນະ ແລ້ວເຮົາບໍ່ມ່ວນບໍ່ຄືອີກ. ໂດຍ ເຮົາວ່າເຮັດຜູ້ດຽວຊະ ລາວຊ່ອຍບໍ່ຊ່ອຍກໍຢ່າແນວນີ້ນະ. ລາວວ່າເຮົາເອົາແຮງນີ້ ຄັນເຮົາບໍ່ສົ່ງໝູ່ນີ້ມັນຍາກ. ແມ່ນແຫຼະເນາະ. ໂອ້ ຄັນຫົກຄົນນີ້ບາດດຽວລົງນີ້ ເນາະ. ສອງເທື່ອໄປນີ້ແຫຼະ ພົ້ນແລ້ວ ເອົາສັກແບບເປັນແຖວລົງມາເລີຍເນາະ. ແມ່ນ ລົງມາເລີຍ ລົງມານີ້ ເພາະວ່າມັນໝ່ອງສັກໄດ້ແດ່ບໍ່ໄດ້ແດ່ເນາະ. ແມ່ນ ອັນນີ້ບໍ່ໄດ້. ບໍ່ໄດ້ແຖວນີ້ ດິນມັນຕ່ຳ ໝາກດິນດານ ຕ້ອງຄອຍສັກແບບເຂົ້າແບບເປັນໝ່ອງເປັນຫວ່າງນີ້ນະ. ຕ້ອງເອົາໂຕເຫຼັກນັ້ນແຫຼະສັກ. ດິນກໍແຂງແດ່ເນາະ. ແຂງຢູ່. ເອົາ ລຸຍຕໍ່ອີກຈັກໜ່ອຍ. ຕັດໃຫ້ເບິດນ້ຳມັນນີ້ເນາະ. ບໍ່ໝົດກໍເຮົາເບິ່ງນັ້ນ ນັ້ນ ມັນຮ້ອນເນາະ ເບິດນ້ຳກິນນະ ເວົ້າງ່າຍ. ນ້ຳກິນຄາວດຽວເນາະ. ເຕີມຂຶ້ນນ້ຳມັນກ່ອນ. ລີນມັນຫຼາຍ ຄວັນໂພດເນາະ ຄວັນມັນອອກຫຼາຍ. ຄວັນໂພດ. ແມ່ນ ຄວັນໂພດລະລີນຫຼາຍ. ຄວັນກຸ້ມເນາະ ກິນນີ້ວະ. ວ່າມັນຈູດໄຮ່ ນາທີມັນຂຶ້ນຍາມເດືອນໜຶ່ງເດືອນສອງ ໂອ້ ຖັງໜຶ່ງນີ້ເປັນຊົ່ວໂມງ ເຮົາຕັດບໍ່ໄດ້ພັກຊ້ຳ. ອັນນີ້ມັນຍາກຕໍ່ຍາກຫີນນີ້. ແດດນີ້ ຫຼີກແດດກໍຍັງເຈີແດດຢູ່. ບໍ່ໄດ້ໃສ່ສອງທີບໍ່? ເຮົາໃສ່ ໃສ່ແລ້ວ ເຮົາປະສົມແລ້ວບໍ່? ບໍ່ ປະສົມແລ້ວ ແຕ່ເຮົາໃສ່ຫຼາຍສອງທີກີ້ນີ້. ເຮົາຈະເຕີມນ້ຳມັນອີກ. ມັນຄວັນໂພດ. ມັນຄວັນໂພດ ເລັ່ງມັນບໍ່ອອກ ມັນຈະຕາຍ. ເຮົາໃສ່ສອງທີຫຼາຍ ມັນກະອືດເນາະ. ມັນອືດ ມັນບໍ່ໄດ້ ມັນໄປບໍ່ໄດ້. ແມ່ນແນວມັນ. ໂອ້ ອາຍນ້ຳມັນນີ້ເນາະ. ຄວັນຕວດຂຶ້ນ ເປີດມານີ້ກະ ຫັ້ນລອງຕັດອີກບາດໜຶ່ງ. ຕັດເລີຍ ຕັດເລີຍເນາະ ພັກເມື່ອຍເລີຍ. ໂອ້ຍ ພໍກິນຂ້າວພໍແຮງເລີຍ. ໂອ້ ເປັນໜ້າສະບາຍຢູ່. ນີ້ ໃບນີ້ ໃຄຢູ່ມັນເປັນໃບດຽວເນາະ. ຊື້ໃໝ່ອີກ ນີ້ກໍເຮົາຕັດແບບຫຍ້າອ່ອນໆ ຄັນຊິຕັດຫຍ້າມື້ອື່ນ ມື້ອື່ນຊື້ໃໝ່ອີກ. 60 ພັນ ໃບນັ້ນນະ. ແມ່ນ. ໃຄຢູ່ມັນເປັນໃບດຽວເນາະ. ໃບດຽວຍາວເລີຍ. ປ່ຽນເອົາເວລາມັນບໍ່ເຂົ້າ. ເວລາອັນຊິເກຍກໍເອົາຫຍັງພົ່ນນີ້? ເອົາ ຊື້ເອົາຕອນນັ້ນ 15 ພັນ ຫຼື 10 ພັນ. ເຮົາຈັບນັອດອັນນີ້ລະ ເຮົາເລັ່ງຈັກລະເຮົາພົ່ນເອົາ. ເຮົາມາຈັບຢ່າງນີ້ ເອົາຕົວນີ້ພົ່ນເອົາ. ແມ່ນ. ເຮົາຊື້ໃບມັນຊ່ຳນີ້ນະ. ວ່າໄວ້ຫີນເຈຍ ມັນເປັນຫີນເຈຍ ເຮົາເອົາມາໃສ່ນີ້ ແລ້ວກໍນີ້ພົ່ນຢູ່ນີ້ເລີຍ. ເລັ່ງຈັກນະ ເອະເລີຍ ເຫັນຢູ່ ເຫັນເຂົາເຮັດຢູ່. ເອົາ ມາຕອກກັນເດີ. ເອົາເລີຍ ເລີຍ ເລີຍ ໄປ ເຮົາຊິຂຶ້ນປະເດີ. ໂດຍ. ຮ້ອນແລ້ວ ບໍ່ໄຫວແລ້ວເນາະ ເຮົາລຸຍຕໍ່ກ່ອນບາດນີ້. ໂອ້ ຕິດງ່າຍຢູ່ເນາະ ຈັກກະເນາະ. ເຮີ້ຍ 8 ປີ 10 ປີແລ້ວຈັກນີ້. 10 ປີລະ. ແມ່ນ. ລາວບໍ່ໄດ້ແປງຈັກເທື່ອບໍ່? ແປງແລ້ວ ພໍເຈົ້າແປງເທື່ອໜຶ່ງ. ນີ້ ບໍ່ແຕ່ຍ່ອງລາວ ບໍ່ຕິດຊ້ຳບາດນີ້. ຫັ້ນ ໃສ ນ້ຳມັນບໍ່? ເອົາ ເອົາ ໄປ ຕໍ່ອີກ. ຄວັນມັນກໍບໍ່ຫຼາຍປານໃດ ມັນກິນສອງທີຫຼາຍໂພດ. ໄປຊະພີ່ນ້ອງເນາະ ລົງມາເບິ່ງລາວກະກຽມສັກເຂົ້າ ລອງຕັດນີ້ກ່ອນ ພໍສັກ ມັນເຫັນຮູມັນພີ່ນ້ອງເອີຍເນາະ ມັນບໍ່ເຫັນເນາະ ຕໍຫຼາຍ ຫີນຫຼາຍພີ່ນ້ອງເອີຍ. ໂອ້ ຍ່າງຢຽບນີ້ກໍເລືອດອອກແລ້ວນີ້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແລ້ວເດີພີ່ນ້ອງເນາະ ພົບເຈີກັນໃໝ່. ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ໂອ້ ມັນຮ້ອນໂດດນ້ຳຢູ່ນີ້ ຕ່ຳແລ້ວພີ່ນ້ອງເນາະ. ໄປ ຮຶບ ໄປນີ້ໄດ້ບາດນີ້ ມາທາງໃດກິນນີ້ເນາະ.